ນັ້ນຊື່ວ່າມາລີ. ເທວະດາຕົນນັ້ນໄດ້ມາຫານາງ ແລະ ກ່າວວ່າ ສັນຕິສຸກຈົ່ງມີແກ່ເຈົ້າເຖີດ, ພະອົງຜູ້ເປັນເຈົ້າຊົງໂປດເມດຕາ ແລະ ຊົງສະຖິດຢູ່ກັບເຈົ້າ. ມາລີເອີຍ, ຢ່າຢ້ານເລີຍ, ພະອົງຜູ້ເປັນເຈົ້າຊົງໂປດເມດຕາກະລຸນາເຈົ້າແລ້ວ. ເຈົ້າຈະຕັ້ງທ້ອງ ແລະ ເກີດລູກຊາຍຄົນໜຶ່ງ, ແລະ ຈົ່ງໃສ່ຊື່ໃຫ້ກຸມານນັ້ນວ່າເຢຊູ. ກຸມານນັ້ນຈະເປັນໃຫຍ່ ແລະ ຈະເປັນທີ່ເອີ້ນວ່າພະບຸດຂອງພະເຈົ້າອົງສູງສຸດ. ພະອົງຜູ້ເປັນເຈົ້າຈະໃຫ້ພະນັ່ງບັນລັງຂອງກະສັດດາວິດ ຜູ້ເປັນບັນພະບຸລຸດຂອງເພິ່ນ, ແລະ ເພິ່ນຈະປົກຄອງເຊື້ອສາຍຂອງດາວິດຕະຫຼອດໄປ, ແລະ ອານາຈັກຂອງເພິ່ນຈະບໍ່ມີທີ່ສິ້ນສຸດຈັກເທື່ອ. ມັນຈະເປັນໄປໄດ້ຢ່າງໃດ? ໃນເມື່ອຂ້ານ້ອຍຍັງບໍ່ເຄີຍມີເພດສຳພັນກັບຜູ້ຊາຍຈັກເທື່ອ. ພະວິນຍານບໍລິສຸດເຈົ້າຈະສະຖິດຢູ່ກັບເຈົ້າ, ແລະ ລິດເດດຂອງພະເຈົ້າອົງສູງສຸດຈະປົກຄຸມເຈົ້າໄວ້. ດ້ວຍເຫດນີ້, ເດັກຜູ້ບໍລິສຸດຈະເປັນທີ່ເອີ້ນວ່າພະບຸດຂອງພະເຈົ້າອົງສູງສຸດ. ເອລິຊາເບັດ ພີ່ນ້ອງຂອງເຈົ້າ, ນາງກຳລັງຈະໄດ້ລູກຊາຍຄົນໜຶ່ງ, ເຖິງແມ່ນວ່ານາງຈະແກ່ເຖົ້າແລ້ວກໍຕາມ, ແຕ່ດ້ວຍວ່າບໍ່ມີສິ່ງໃດທີ່ພະເຈົ້າເຮັດບໍ່ໄດ້. ຂ້ານ້ອຍເປັນທາດຍິງຂອງພະວິນຍານບໍລິສຸດເຈົ້າ. ຂໍໃຫ້ເຫດການນີ້ເກີດຂຶ້ນກັບຂ້ານ້ອຍຕາມທີ່ທ່ານໄດ້ກ່າວມາເຖີດ. ນີ້ເປັນຄວາມຈິງຫຼືຄວາມຝັນ? ແຕ່ຖ້າຫາກເປັນຄວາມຝັນ, ແລ້ວມັນຈະເປັນໄປໄດ້ຢ່າງໃດ? ໃນເມື່ອເຮົາຍັງລືມຕາຢູ່, ຈະເຮັດຢ່າງໃດດີ? ຈະບອກໃຜດີ? ຖ້າຢ່າງນັ້ນ, ເຮົາຄວນບອກແມ່ດີກວ່າ. ແຕ່ຖ້າເທວະດາໃຫ້ເພິ່ນຮູ້, ຈະຕ້ອງປາກົດໃຫ້ເພິ່ນເຫັນ. ເລື່ອງນີ້ຈະຕ້ອງເປັນຄວາມລັບ. ແຕ່ວ່າ ອ້າຍໂຢເຊບ, ອ້າຍໂຢເຊບກໍຕ້ອງຮູ້ເລື່ອງນີ້. ຈະປິດບັງເຂົາໄດ້ຢ່າງໃດ? ຈະເຮັດຢ່າງໃດດີ? ເຂົາເຖິງຈະເຊື່ອໃນບັນດາຢ່າງນີ້. ອີກບໍ່ດົນຜ່ານໄປ, ມາລີກໍໄດ້ໄປຢ້ຽມເອລິຊາເບັດຕາມທີ່ເທວະດາໄດ້ບອກໄວ້. ເອລິຊາເບັດກໍກຳລັງຕັ້ງທ້ອງຢູ່. ປ້າ, ປ້າເອລິຊາເບັດ, ປ້າເອລິຊາເບັດຢູ່? ສະບາຍດີປ້າ. ເຈົ້າຕັ້ງທ້ອງ. ໂອ້, ປ້າເອລິຊາເບັດ, ນ້ອງດີໃຈກັບປ້າຫຼາຍ. ໂອ້, ມາລີ, ປ້າດີໃຈທີ່ໄດ້ພົບເຈົ້າ. ປ້າເອລິຊາເບັດ, ປ້າເປັນແນວໃດແລ້ວ? ມາລີ, ເຈົ້າເປັນຍິງທີ່ໄດ້ຮັບພະພອນຫຼາຍທີ່ສຸດໃນທຸກຄົນ, ຕະຫຼອດທັງລູກທີ່ຈະເກີດມານັ້ນດ້ວຍ. ຮະ? ເອື້ອຍຮູ້? ແມ່ນໃຜບອກເອື້ອຍເລື່ອງນີ້? ມາລີ, ເມື່ອເຈົ້າຖາມສະບາຍດີປ້ານັ້ນ, ລູກໃນທ້ອງຂອງປ້າກໍດີ້ນດ້ວຍຄວາມຍິນດີ. ຄວາມສຸກຈົ່ງມີແກ່ນາງທີ່ໄດ້ເຊື່ອວ່າຈະສຳເລັດຕາມຖ້ອຍຄຳທີ່ນາງໄດ້ຮັບຈາກອົງພະຜູ້ເປັນເຈົ້າ. ຫຼັງຈາກໄດ້ຟັງເອລິຊາເບັດ, ຄວາມສົງໄສຂອງມາລີກໍໝົດສິ້ນໄປ. ບໍ່ມີຂໍ້ສົງໄສ, ມາລີຈຶ່ງສັນລະເສີນພະເຈົ້າດ້ວຍຄວາມຍິນດີ. ຈາກນັ້ນ, ມາລີກັບມາທີ່ນາຊາເລັດ ແລະ ນາງຕັ້ງທ້ອງໄດ້ 3 ເດືອນແລ້ວ. ເຖິງເວລາທີ່ຈະບອກໃຫ້ໂຢເຊບຮູ້, ມາລີຈຶ່ງໄດ້ໄປຫາໂຢເຊບ. ອ້າຍ, ອ້າຍໂຢເຊບ, ອ້າຍໂຢເຊບຢູ່ບໍ່? ສະບາຍດີອ້າຍໂຢເຊບ. ມາລີ, ສັນຕິສຸກຈົ່ງມີແກ່ ສັນຕິສຸກຈົ່ງມີແກ່ອ້າຍເຊັ່ນດຽວກັນ. ມາລີ, ນ້ອງຮູ້ບໍ່ວ່າອ້າຍຄິດຮອດນ້ອງ, ອ້າຍຄິດຮອດນ້ອງ. ອ້າຍໂຢເຊບ, ນ້ອງກໍຄິດຮອດອ້າຍເຊັ່ນດຽວກັນ. ມາລີ, ເປັນຫຍັງຢູ່ດີໆ ນ້ອງກໍຫາຍໄປຈາກສະໝອງ? ອ້າຍຢ້ານວ່າມີຫຍັງເກີດຂຶ້ນກັບນ້ອງ. ບໍ່ມີຫຍັງດອກອ້າຍໂຢເຊບ, ນ້ອງພຽງແຕ່ໄປຊ່ວຍເບິ່ງແຍງພີ່ນ້ອງທີ່ກຳລັງຕັ້ງທ້ອງພຽງເທົ່ານັ້ນເອງ. ແຕ່ວ່າອ້າຍເບິ່ງຄືວ່ານ້ອງແປກໆໄປ. ແມ່ນຫວາ? ແປກຢ່າງໃດ? ນ້ອງມີຫຍັງຫຼືບໍ່? ອ້າຍວ່າມີບາງຢ່າງປ່ຽນໄປ. ອ້າຍໂຢເຊບ, ຄືວ່ານ້ອງມີເລື່ອງສຳຄັນຢາກຈະບອກ, ແຕ່ບໍ່ຮູ້ວ່າຈະເລີ່ມຕົ້ນຢ່າງໃດດີ. ມັນຈະເປັນໄດ້ແນວໃດ? ເມື່ອມາລີເຫັນວ່າໂຢເຊບຕົກໃຈ ແລະ ສັບສົນປານນັ້ນ, ນາງຢາກຈະບອກຫຼາຍກວ່ານີ້, ແຕ່ລີ້ນຂອງນາງແຂງໝົດແລ້ວ. ມາລີ, ຂໍເວລາອ້າຍຄິດ, ອ້າຍຄິດແບບນີ້ມັນຈະໄກກ່ອນ. ອ້າຍໂຢເຊບ, ອ້າຍໂຢເຊບ ຟັງນ້ອງກ່ອນ. ໂຢເຊບຍັງບໍ່ຮູ້ວ່ານີ້ຄືການທົດສອບເຂົາ. ໂຢເຊບຄິດໃນໃຈວ່າ ເປັນຫຍັງມາລີຈຶ່ງເຮັດແບບນັ້ນ? ເຂົາຜິດຫວັງ ແລະ ເຈັບປວດຫຼາຍ. ເຂົາຈະເຮັດຢ່າງໃດເພື່ອບໍ່ຢາກໃຫ້ນາງຕ້ອງອັບອາຍຕໍ່ໜ້າຜູ້ຄົນໃນເລື່ອງນີ້? ລາວຕັດສິນໃຈຈະຂໍໝັ້ນກັບມາລີຢ່າງລັບໆ. ແຕ່ຖ້າໂຢເຊບຂໍໝັ້ນ, ກົດໝາຍຕ້ອງບັງຄັບໃຫ້ໂຢເຊບອະທິບາຍເຫດຜົນ. ຖ້າຮູ້ວ່າມາລີຕັ້ງທ້ອງ, ນາງຕ້ອງຖືກລົງໂທດ ແລະ ເຂົາຄົງຍອມບໍ່ໄດ້ ຫຼື ບາງທີຄົງຕ້ອງແຕ່ງງານກັນຕາມເດີມ. ແຕ່ເຮັດຢ່າງໃດກໍຄົງຜິດກວ່ານີ້. ໂຢເຊບຄິດອອກ, ຄິດເລື່ອງແຕ່ງງານ ແລະ ສົ່ງມາລີໄປເກີດລູກຢູ່ບ່ອນອື່ນ. ນັ້ນອາດເປັນທາງອອກທີ່ດີທີ່ສຸດ. ໂຢເຊບຈຶ່ງເຂົ້ານອນ ແລະ ຝັນໄປວ່າມີເທວະດາມາປາກົດຕໍ່ເຂົາ. ໂຢເຊບ, ໂຢເຊບ, ລູກດາວິດເອີຍ, ຢ່າຊິຢ້ານທີ່ຈະຮັບເອົານາງມາລີມາເປັນເມຍຂອງເຈົ້າ. ການທີ່ມາລີຕັ້ງທ້ອງນັ້ນກໍເກີດໂດຍລິດເດດຂອງພະວິນຍານບໍລິສຸດເຈົ້າ. ນາງຈະເກີດລູກຊາຍຄົນໜຶ່ງ. ຈົ່ງຕັ້ງຊື່ເດັກຄົນນັ້ນວ່າເຢຊູ, ຊຶ່ງແປວ່າຜູ້ໂປດຊ່ວຍ, ເພາະເພິ່ນຈະຊ່ວຍໃຫ້ປະຊາຊົນລອດພົ້ນຈາກຄວາມບາບຂອງພວກເຂົາ. ຄຳທຳນາຍນັ້ນຈະເປັນຈິງແລ້ວ. ໂຢເຊບ ແລະ ມາລີໄດ້ຜ່ານການທົດສອບ ແລະ ພວກເຂົາໄດ້ເຂົ້າໃຈໃນທຸກສິ່ງທີ່ຈະເກີດຂຶ້ນ. ພວກເຂົາໄດ້ແຕ່ງງານກັນ ແລະ ໂຢເຊບໄດ້ພາມາລີມາຢູ່ທີ່ບ້ານ. ໂຢເຊບໄດ້ເຂົ້າໃຈຄຳທຳນາຍບູຮານທີ່ວ່າ ມະຫາກະສັດຈະເກີດທີ່ເມືອງເບັດເລເຮັມ ບໍ່ແມ່ນນາຊາເລັດ. ຂະນະດຽວກັນໃນກຸງໂຣມ, ຈັກກະພັດກາຊາໂອກຸດໂຕໄດ້ເອີ້ນປະຊຸມສະພາ ເພື່ອປຶກສາເຖິງເລື່ອງການເກັບພາສີ ແລະ ລາຍໄດ້ທີ່ໜ້ອຍລົງ. ເຂົາຄິດວ່າມັນຜິດພາດ ແລະ ບັນຫາຄືເຂົາບໍ່ຮູ້ຈຳນວນປະຊາກອນ, ເພາະໃນອານາຈັກໄດ້ແບ່ງເປັນຫຼາຍເຂດ, ຫຼາຍພາສາທີ່ເວົ້າຕ່າງກັນ. ດັ່ງນັ້ນຈຶ່ງເລີ່ມນັບຈຳນວນປະຊາກອນ. ປະກາດ ປະກາດ ໃຫ້ພໍ່ແມ່ພີ່ນ້ອງທຸກຄອບຄົວເຂດບໍລິເວນນີ້ຊາບນຳວ່າ ມີດຳລັດຈາກກາຊາໂອກຸດໂຕ ແຈ້ງມາຍັງປະຊາກອນທຸກທົ່ວໜ້າວ່າ ໃຫ້ທຸກຄົນ ແລະ ທຸກຄອບຄົວ ຈົ່ງເດີນທາງຂຶ້ນທະບຽນສຳມະໂນຄົວທີ່ບ້ານເກີດເມືອງນອນຂອງຕົນ. ຖ້າໃຜຂັດຂືນ ເມື່ອຖືກພົບເຫັນຈະຖືກລົງໂທດຕາມກົດໝາຍ. ເຊັນ ແລະ ປະທັບກາ ກາຊາໂອກຸດໂຕ. ຈາກນັ້ນ ໂຢເຊບ ແລະ ມາລີກໍອອກເດີນທາງໄປເບັດເລເຮັມ ແຂວງຢູດາ, ເພາະວ່າເປັນບ້ານເກີດເມືອງນອນຂອງໂຢເຊບ, ຊຶ່ງສືບເຊື້ອສາຍມາຈາກກະສັດດາວິດ. ພໍໄປຮອດ, ທັງສອງກໍໄປຂຶ້ນທະບຽນສຳມະໂນຄົວເປັນທີ່ຮຽບຮ້ອຍ. ແຕ່ເນື່ອງຈາກໃນນັ້ນໄດ້ມີຊາວບ້ານຊາວເມືອງເດີນທາງມາຈາກແຫ່ງຕ່າງໆ ເພື່ອມາຂຶ້ນສຳມະໂນຄົວເໝືອນກັນ, ຈົນເຮັດໃຫ້ຫ້ອງພັກເຕັມໝົດທຸກບ່ອນ. ສ່ວນໂຢເຊບ ແລະ ມາລີກໍໄດ້ພາກັນຍ່າງຊອກຫາຫ້ອງພັກ, ແຕ່ບໍ່ສາມາດຊອກຫາທີ່ພັກໃນໂຮງແຮມໄດ້ເລີຍ. ພວກເຂົາຍ່າງຈົນມາຮອດໜ້າໂຮງແຮມແຫ່ງໜຶ່ງ. ຂໍໂທດ ທ່ານເປັນເຈົ້າຂອງ ທາງມາຈາກນາຊາເລັດ. ພວກເຮົາເດີນທາງໄກແລ້ວເມື່ອຍຫຼາຍ. ຕອນນີ້ຕ້ອງການທີ່ພັກ ທ່ານເອົາບໍ່? ໂອ້ ຂໍໂທດຫຼາຍໆ ຊ່ວຍບໍ່ໄດ້ແທ້ ທີ່ພັກຂອງພວກເຮົາເຕັມໝົດແລ້ວ. ແຕ່ທ່ານ ແມ່ຂອງຂ້ານ້ອຍກຳລັງຈະຕື່ນຢູ່ແລ້ວ. ຫຼານຊາຍເອີຍ, ທຸກຄົນກໍພາກັນມາລົງທະບຽນ ແລະ ນອນຕາມຖະໜົນຫົນທາງ. ຖ້າພວກເຈົ້າທັງສອງຄົນມາໄວກວ່ານີ້ ກໍຈະມີທີ່ພັກສຳລັບພວກເຈົ້າ. ຂໍເຊີນທ່ານ, ເຮົາບໍ່ມີທີ່ເພິ່ງອີກແລ້ວ. ແມ່ຂອງຂ້ານ້ອຍຈະຕື່ນທາງຂ້າບໍ່ໄດ້. ຂໍຊ່ວຍພວກເຮົາແດ່. ຂໍທ່ານຢ່າລືມພວກເຮົາຊະ. ແມ່ເຈົ້າຈະຕົກລົງບໍ່? ບໍ່ຕ້ອງມາຫຍຸ້ງ. ຖ້າເຈົ້າບໍ່ລັງກຽດ, ເຮົາມີຄອກສັດເກົ່າຢູ່ທາງຫຼັງພຸ້ນ, ແຕ່ມັນບໍ່ໃຫຍ່. ມັນເປັນຄອກສັດໃດ໋, ບໍ່ແມ່ນບ່ອນເກີດລູກ. ແຕ່ມັນອົບອຸ່ນ ແລະ ເປັນສ່ວນຕົວ. ຕອນນີ້ກໍເຫຼືອມີແຕ່ຄົນດຽວນີ້ແຫຼະ. ບໍ່ເປັນຫຍັງດອກອ້າຍໂຢເຊບ, ນ້ອງຢູ່ໃສກໍໄດ້ຫ້ອງນັ້ນແຫຼະ. ແຕ່ງານກໍໄດ້, ຂອບໃຈ. ຄອກສັດຢູ່ບ່ອນໃດ? ຊ່ວຍພາພວກເຮົາໄປແດ່. ແມ່ຂອງຂ້ານ້ອຍຈະຕື່ນແລ້ວ. ໂຢເຊບບໍ່ຄິດເລີຍວ່າຈະຕ້ອງມາຢູ່ໃນສະພາບແບບ ແສງສະຫວ່າງຢູ່ເທິງບ່ອນທີ່ກຸມມານນັ້ນໄດ້ບັງເກີດ. ໃນຄືນນັ້ນເອງ, ມາຣີກໍໄດ້ປະສູດບຸດຊາຍກົກ. ນາງໄດ້ເອົາຜ້າອ້ອມຄັນ ແລະ ວາງໄວ້ໃນຮາງຫຍ້າ. ໃນເຂດນັ້ນມີຄົນລ້ຽງແກະທີ່ມັກເຝົ້າຝູງແກະຢູ່ຕາມທົ່ງນາໃນເວລາກາງຄືນ. ມີເທວະດາຕົນໜຶ່ງຂອງອົງພະຜູ້ເປັນເຈົ້າໄດ້ມາປາກົດແກ່ພວກເຂົາ ແລະ ພະລັດສະໝີຂອງອົງພະຜູ້ເປັນເຈົ້າກໍສ່ອງແຈ້ງອ້ອມຮອບພວກເຂົາ. ດັ່ງນັ້ນ, ພວກເຂົາຈຶ່ງຕົກໃຈຢ້ານຫຼາຍ. ເທວະດາຕົນນັ້ນໄດ້ກ່າວແກ່ພວກເຂົາວ່າ: ຢ່າຢ້ານເລີຍ, ເຮົານຳເອົາຂ່າວດີມາບອກໃຫ້ພວກເຈົ້າຮູ້. ເປັນຂ່າວດີທີ່ນຳຄວາມຊົມຊື່ນຍິນດີອັນໃຫຍ່ມາສູ່ປະຊາຊົນທັງໝົດ. ເພາະວ່າໃນວັນນີ້ ອົງພະຜູ້ໂຜດຊ່ວຍໃຫ້ພົ້ນໄດ້ມາບັງເກີດໃນເມືອງຂອງດາວິດສຳລັບເຈົ້າທັງຫຼາຍ. ນີ້ແຫຼະຈະເປັນໝາຍສຳຄັນສຳລັບພວກເຈົ້າ, ຄືພວກເຈົ້າຈະໄດ້ພົບພະກຸມານອົງໜຶ່ງພັນຜ້າອ້ອມນອນຢູ່ໃນຮາງຫຍ້າ. ພະລັດສະໝີຈົ່ງມີແດ່ພະເຈົ້າໃນສະຫວັນທີ່ສູງສຸດ ແລະ ທີ່ແຜ່ນດິນໂລກຈົ່ງມີສັນຕິສຸກແກ່ມະນຸດພວກທີ່ພະອົງຊົງພໍພະໄທນັ້ນ. ເຮີ້ຍ ເຈົ້າເຫັນຢ່າງທີ່ຂ້ອຍເຫັນບໍ່? ບໍ່ຮູ້ເດ້ ແລ້ວເຈົ້າເຫັນຫຍັງແດ່? ເອີ ຂ້ອຍເຫັນຄືເຈົ້າເຫັນຫັ້ນລະ. ເອີ ແທ້ໆ ບໍ່? ໃນທີ່ສຸດບຸດຂອງພະເຈົ້າກໍມາຈົນໄດ້. ແລ້ວເປັນຫຍັງບຸດຂອງພະເຈົ້າຈຶ່ງໄປນອນໃນຮາງຫຍ້າ? ມັນແມ່ນຂອງສັດ, ມັນເປັນບ່ອນລ້ຽງ ແລະ ໃຫ້ອາຫານສັດ. ແລ້ວແມ່ນຫຍັງຄືຮາງຫຍ້າທີ່ເຈົ້າເວົ້າເຖິງນັ້ນ? ຖ້າຢ່າງນັ້ນ ແລ້ວເປັນຫຍັງພະບຸດຂອງພະເຈົ້າຈຶ່ງໄປເກີດໃນຄອກສັດ? ທີ່ຈິງລາວຕ້ອງໄປເກີດໃນພະລາຊະວັງຂອງກະສັດເຮໂຣດບໍ່ແມ່ນຫວາ? ຖ້າຢ່າງນັ້ນ ເຮົາພາກັນໄປເບັດເລເຮັມ ເພື່ອຖາມເບິ່ງເລື່ອງນີ້ເຖາະ. ໄປ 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 ພວກເຮົາໄປກັນເຖາະ. ແລ້ວພວກຄົນລ້ຽງແກະກໍມອດກອງໄຟ ແລະ ພາ ເຮີ້ຍ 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 ໄປໄວ ຄືມາແຕ່ແຈດີບາດນີ້. ໄວເລີຍ ໄວເລີຍ ເຮົາຊິຕາຍຢູ່ແລ້ວ. ໄປ ໄປ. ກອກ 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 ມີໃຜຢູ່ບໍ່? ດຽວຈະ ສະພາບແມ່ນຈັບອັນນີ້ນີ້ ຈັບ ຈັບ ຈັບນີ້ມານະ. ເຈົ້າແມ່ນຫຍັງກໍ ຄືມາເລີຍມາເດີນແທ້? ພວກເຮົາແມ່ນຄົນລ້ຽງແກະຢູ່ຕາມທົ່ງໃນເຂດນີ້. ຂໍໂທດທີ່ມາລົບກວນ. ພວກເຮົາມາຂໍເຂົ້າຫ້ອງພະຜູ້ຊ່ວຍໃຫ້ພົ້ນ. ພວກເຈົ້າໄດ້ແນວໃດ? ໃຜບອກພວກເຈົ້າ? ຕອນຄ່ຳທີ່ຜ່ານມາ ມີເທວະດາບອກກັບພວກເຮົາ. ບໍ່ເປັນຫຍັງດອກ ອ້າຍໂຢເຊບ, ໃຫ້ພວກເຮົາເຂົ້າມາຂ້າງໃນເຖາະ. ພວກເຮົາກຳລັງຢູ່ກັບກະສັດເມືອງ, ກະສັດອົງຍິ່ງໃຫຍ່. ແຕ່ພວກທ່ານມາໄດ້ຢ່າງໃດ? ຕອນຄ່ຳທີ່ຜ່ານມາມີເທວະດາເວົ້າກັບພວກເຮົາ. ພວກເຮົາເປັນພຽງຄົນລ້ຽງແກະ ບໍ່ມີພອນອັນໃດໃຫ້, ພວກເຮົາມີແຕ່ສິ່ງຂອງເລັກນ້ອຍ ແລ້ວເອົາມາຖວາຍ. ແລ້ວພວກຄົນລ້ຽງແກະທັງສາມກໍພາກັນເລົ່າເຫດການທີ່ເທວະດາມາປາກົດໃຫ້ເຂົາຢູ່ກາງທົ່ງນາໃຫ້ແກ່ໂຢເຊບ ແລະ ມາຣີຟັງຢ່າງລະອຽດ. ພວກເຂົາໄດ້ຂໍເບິ່ງໜ້າພະກຸມານດ້ວຍຄວາມປີຕິຍິນດີ. ຈາກນັ້ນທັງສາມກໍເຂົ້າໄຫວ້ພະກຸມານ ແລ້ວກໍລາກັບກັນ ຂໍປະຝູງແກະໄວ້ທີ່ທົ່ງນາ. ມາຣີກັບໂຢເຊບກໍສົນທະນາກັນເຖິງເລື່ອງການອັດສະຈັນທີ່ພະເຈົ້າຊົງເຮັດຕໍ່ເຂົາທັງສອງ ແລະ ຍັງໄດ້ບອກຂ່າວດີນີ້ໃຫ້ແມ້ແຕ່ຜູ້ຍາກຈົນຕ່ຳຕ້ອຍ ຢ່າງພວກລ້ຽງແກະຕາມທົ່ງນາອີກດ້ວຍ. ນີ້ເປັນການອັດສະຈັນແທ້ໆ. ບໍ່ແມ່ນແຕ່ພວກລ້ຽງແກະເທົ່ານັ້ນທີ່ມາເບິ່ງພະເຢຊູ, ແຕ່ຍັງມີໂຫລາຈານ, ນັກປາດ ແລະ ນັກດາລາສາດທີ່ມາຈາກທິດຕາເວັນອອກ. ພວກເຂົາເຊື່ອວ່າດາວທີ່ປາກົດຢູ່ເທິງທ້ອງຟ້າຖືເປັນສັນຍະລັກ. ນັກດາລາສາດໄດ້ຄິດໄລ່ຄຳນວນໂດຍລະອຽດຖີ່ຖ້ວນ ແລະ ຮູ້ວ່າຈະມີຜູ້ອັດສະຈັນອົງໜຶ່ງເກີດມາເພື່ອເປັນກະສັດ. ດັ່ງນັ້ນ, ພວກໂຫລາຈານຈຶ່ງອອກເດີນທາງເພື່ອຊອກຫາຜູ້ທີ່ສົມຫວັງເກີດມານັ້ນ. ດາວທີ່ເພິ່ນເຫັນນັ້ນກໍນຳໜ້າເພິ່ນໄປຕະຫຼອດເວລາ. ກະສັດເຮໂຣດສະເດັດແລ້ວ! ດຽວນີ້ປະຊາຊົນຂອງເຮົາໄດ້ຢູ່ເຢັນເປັນສຸກທົ່ວໜ້າກັນໝົດແລ້ວ ທ່າມກາງການພັດທະນາຂອງເຮົາ. ແມ່ນແລ້ວພະອົງເຈົ້າຂ້າ, ເປັນຍ້ອນພະບາລະມີຂອງພະອົງ ຈຶ່ງເຮັດໃຫ້ປະຊາຊົນຂອງພະອົງຢູ່ເຢັນເປັນສຸກ ພະເຈົ້າຂ້າ. ລູກຂອງພະອົງອອກມາເຖິງເຢຣູຊາເລັມແລ້ວ. ເບິ່ງນະ ພວກເຮົາໃກ້ດວງດາວໄປເລື້ອຍໆ. ສົງໄສການເດີນທາງຂອງພວກເຮົາຄົງຈະສິ້ນສຸດລົງແລ້ວ. ໄປ ພວກເຮົາພາກັນໄປ. ຈະມີ ໃຜວ່າກະສັດເຮໂຣດ? ຢຸດ! ທ່ານມີທຸລະອັນໃດ? ພວກເຮົາຕ້ອງການເຂົ້າພົບກະສັດເຮໂຣດ. ພວກທ່ານເປັນໃຜ ແລະ ມາຈາກໃສ ຈຶ່ງຂໍເຂົ້າເຝົ້າກະສັດ? ພວກເຮົາເປັນໂຫລາຈານມາຈາກທິດຕາເວັນອອກ ຢ້ານມາຂໍພົບກັບກະສັດ. ພວກທ່ານລໍຖ້າຢູ່ນີ້ຈັກໜ່ອຍ, ເຮົາຈະໄປກາບທູນກະສັດ. ຖວາຍບັງຄົມພະເຈົ້າຂ້າ. ເຈົ້າມີເລື່ອງອັນໃດຫວາທະຫານ? ມີພວກໂຫລາຈານຈາກທິດຕາເວັນອອກ ຂໍເຂົ້າເຝົ້າກະສັດພະເຈົ້າຂ້າ. ໂຫລາຈານຈາກທິດຕາເວັນອອກຊັ້ນຫວາ? ໄປ ເຊີນເຂົາເຂົ້າມາ. ພະເຈົ້າຂ້າ. ໂຫລາຈານ ເຂົ້າເຝົ້າກະສັດໄດ້. ຖວາຍບັງຄົມພະເຈົ້າຂ້າ. ຕາມສະບາຍ. ຂໍອະໄພທ່ານພະເຈົ້າ. ພວກທ່ານມີເລື່ອງອັນໃດ? ເຊີນເວົ້າມາເລີຍ. ພວກເຮົາຄືໂຫລາຈານໄດ້ອອກເດີນທາງຕາມດາວປະຫຼາດ ແລະ ດາວນັ້ນກໍຢູ່ທີ່ເມືອງຂອງທ່ານ. ພວກເຮົາຢາກຖາມວ່າ ກຸມານທີ່ຫາກໍເກີດມາເປັນກະສັດຂອງຊາວຢິບນັ້ນຢູ່ໃສ? ພວກເຮົາມີຂໍ້ບັນຍາກາດມາຖາມວ່າ ກຸມານຊັ້ນຫວາ? ກຸມານນັ້ນ ເຮົາບໍ່ຮູ້ຈັກວ່າກຸມານນັ້ນຢູ່ໃສ. ຂໍເຊີນທ່ານທັງສາມກັບໄປພັກຜ່ອນກ່ອນ. ພວກຂ້າຂໍທູນລາ. ເມື່ອກະສັດເຮໂຣດຮູ້ເລື່ອງກະສັດທີ່ຈະມາບັງເກີດ, ກະສັດເຮໂຣດກໍວຸ່ນວາຍພະໄທເຖິງເລື່ອງນີ້ ແລະ ຫາທາງອອກບໍ່ໄດ້. ກະສັດກໍເລີຍໃຊ້ທະຫານໄປບອກປະໂລຫິດ ແລະ ທີ່ປຶກສາມາເຂົ້າພົບ. ທະຫານ! ພະເຈົ້າ! ໄປເຊີນປະໂລຫິດ ແລະ ທີ່ປຶກສາເຂົ້າມາພົບເຮົາດຽວນີ້. ພະເຈົ້າຂ້າ. ວາຍບັງຄົມພະເຈົ້າຂ້າ. ບໍ່ຮູ້ວ່າພະອົງມີເລື່ອງອັນໃດຈຶ່ງສັ່ງໃຫ້ພວກຂ້າພະບາດມາເຂົ້າເຝົ້າໃນຄັ້ງນີ້ພະເຈົ້າຂ້າ. ຫວ່າງກີ້ນີ້ ມີໂຫລາຈານເຂົາມາພົບເຮົາ ແລ້ວບອກວ່າ ມີກຸມານອົງໜຶ່ງມາບັງເກີດຢູ່ໃນຊາວຢິວອົງທີ່ຍິ່ງໃຫຍ່. ທ່ານຄິດວ່າຈັ່ງໃດ? ພະອົງຊົງຟ້າຈະເລີນ, ເລື່ອງນີ້ເປັນຄວາມຈິງເຈົ້າຂ້າ, ເພາະມີຂຽນໄວ້ໃນພະຄຳພີວ່າ ຈະມີຜູ້ຊ່ວຍອົງໜຶ່ງເກີດມາ ແລະ ຈະເກີດທີ່ບ້ານເບັດເລເຮັມ.